ໃນວັນທີ 11 ເມສາ 2025 ນີ້, ຢູ່ທີ່ສະໂມສອນໃຫຍ່ຂອງແຂວງໄດ້ຈັດພິທີບາສີສູ່ຂວັນໃຫ້ກັບການນຳຂອງແຂວງ, ໂດຍມີທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ, ຕະຫຼອດຮອດພະນັກງານອາວຸໂສບຳນານ, ມີບັນດາພະນັກງານຫຼັກແຫຼ່ງ, ພະແນກການກົມກອງ, ອົງການຈັດຕັ້ງ, ພະແນກການຕ່າງໆ, ຂັ້ນແຂວງ ແລະ ເມືອງເຂົ້າຮ່ວມ. ໂດຍປະຕິບັດຕາມຮີດ 12 ຄອງ 14 ປະເພນີລາວ ທີ່ໄດ້ຈັດຕັ້ງປະຕິບັດສືບທອດກັນມາແຕ່ບູຮານນະການ, ແຂວງບໍລິຄຳໄຊໄດ້ຈັດພິທີບາສີສູ່ຂວັນໃຫ້ກັບການນຳຂອງແຂວງ ແລະ ອວຍພອນເຊິ່ງກັນແລະກັນ ເນື່ອງໃນໂອກາດສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ ພ.ສ. 2568. ໃນພິທີຍັງໄດ້ກ່າວສະແດງຄວາມຍິນດີຕ້ອນຮັບບັນດາແຂກທີ່ເຂົ້າຮ່ວມພາຍໃນງານ ໂດຍບັນຍາກາດທີ່ອົບອຸ່ນ. ພ້ອມດຽວກັນນັ້ນ, ຍັງໄດ້ກ່າວສະແດງຄວາມຮູ້ບຸນຄຸນ, ຄຸນງາມຄວາມດີຕໍ່ອົງຄະນະພັກແຂວງບໍລິຄຳໄຊ, ກໍຄືທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ທີ່ໄດ້ເອົາໃຈໃສ່ຊີ້ນຳນຳພາວຽກງານໃນດ້ານຕ່າງໆ ຢ່າງມີຜົນສຳເລັດໃນໄລຍະຜ່ານມາ, ເຊິ່ງໄດ້ເຮັດໃຫ້ແຂວງບໍລິຄຳໄຊໄດ້ມີຄວາມເຕີບໃຫຍ່ເຂັ້ມແຂງຕະຫຼອດມາ, ເພື່ອເຮັດໃຫ້ທຸກຂົງເຂດວຽກງານພາຍໃນແຂວງໄດ້ມີການພັດທະນາ ແລະ ກ້າວຂຶ້ນຢ່າງຕໍ່ເນື່ອງ. ພ້ອມນີ້ບັນດາແຂກຈາກພາກສ່ວນຕ່າງໆ ຍັງໄດ້ມອບຂອງຂວັນໃຫ້ການນຳຂອງແຂວງ, ພະນັກງານອາວຸໂສບຳນານ ແລະ ຍັງໄດ້ຫົດສົງນ້ຳເຊິ່ງກັນແລະກັນ ເພື່ອເປັນການອວຍພອນໄຊອັນປະເສີດ ແລະ ເປັນສິລິມົງຄຸນໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ.